ສະບາຍດີ ສະບາຍດີ ສະຫວັດດີເນາະຄ່ະ ມິນຕາສາວລາວລັກຕັງໄວນະຄະ. ມື້ນີ້ເຊົ້ານີ້ວັນທີ 16 ແລ້ວເນາະ, ມື້ນີ້ເປັນມື້ວັນຄູເນາະ, ວັນຄູຂອງເມືອງໄທເນາະ. ວັນສຸກເນາະມື້ນີ້. ຕອນນີ້ກໍຄືຢູ່ໃນສວນຄືເກົ່າເນາະ, ມາຢູ່ໃນສວນຫຼັງຈາກທີ່ຫົດຜັກແລ້ວເນາະຄ່ະ. ສ່ວນພໍ່ໃຫຍ່ສຳລິດກໍເຮັດງານຢູ່ໃນຫ້ອງຄືເກົ່າເນາະ. ມິນຕາກໍມາທົດສອບໃໝ່ວ່າໃສ່ເຄື່ອງນີ້ມັນໄດ້ບໍ່ເນາະ. ໜ້າຈະດຳໆແຫຼ້ໆແດ່ເນາະ. ມື້ວານນີ້ມີ FC ຄົນໜຶ່ງຢູ່ຊ່ອງພໍ່ໃຫຍ່ສຳລິດເນາະ, ເພິ່ນຖາມວ່າ ຂໍຖາມແດ່ ມິນຕາອາຍຸ 45 ປີຊັ້ນບໍ່ ວ່າຊັ້ນເດ. ຍັງບໍ່ທັນຮອດເທື່ອເນາະ, ຮອດເດືອນເມສາເນາະ, ເດືອນເມສາ 34 ປີເຕັມເນາະຄ່ະເນາະ. ຊ່ວງນີ້ກະສົມພໍແຫຼະ ເພິ່ນຈັ່ງເອີ້ນວ່າເຮົາເປັນເຖົ້າແລ້ວ, ເພິ່ນຄິດວ່າເຮົາເຖົ້າແລ້ວປະມານນີ້ນະເນາະ. ກະຊິເຖົ້າໄດ້ລະລະ ໄດ້ເປັນປ້າລະເດ້ເນາະ. ໄດ້ຫຼານອີກຜູ້ໜຶ່ງແລ້ວເນາະ, ກະຄືຫຼານນ້ອຍ ຫຼານນ້ອງສາວເນາະ. ນ້ອງສາວເກີດລູກແລ້ວເນາະ, ໄດ້ຫຼານສາວອີກຄົນໜຶ່ງເນາະ. ຫາກະເກີດໄດ້ສາມມື້ມື້ນີ້ເນາະ, ເກີດມື້ວັນທີ 13 ເນາະ. ໄດ້ເປັນປ້າແລ້ວກະຊິເຖົ້າແດ່ ໜ້າກະເປັນ ທັງເປັນສິວ ທັງເປັນຝ້າ ໂອ້ຍ ສາລະພັດເນາະພີ່ນ້ອງ. ຊື້ຫຍັງມາທາກະບໍ່ດີ ເຮັດຈັ່ງໃດກະບໍ່ຮູ້ ໂອ້ຍ ອຸກໃຈນຳໜ້າເຈົ້າຂອງຢູ່. ສິວບັກຫຼາຍໆ. ປົກກະຕິແຕ່ກ່ອນມິນຕາບໍ່ເຄີຍເປັນເດ້, ແຕ່ກີ້ເປັນສາວນະ ສິວກະບໍ່ຄ່ອຍມີ, ຝ້າກະບໍ່ຄ່ອຍມີ, ບາດນີ້ຄືເປັນຍາມເຖົ້າຈັ່ງຊີ້ນະ. ອາຍຸຫຼາຍລະເປັນເນາະ, ເປັນນຳເລືອດລົມບໍ່ດີບໍ່ ຫຼືຈັ່ງໃດກະບໍ່ຮູ້ເນາະ. ນີ້ກະມາຢູ່ໃນສວນ ວ່າມາເບິ່ງຜັກມື້ນີ້ເນາະ, ມື້ອື່ນກະຈະເດີນທາງເມືອບ້ານເນາະ, ເດີນທາງເມືອບ້ານແລ້ວມື້ອື່ນນະ. ສວນຜັກຂອງເຮົາກະຄືມີສ່ຳນີ້ລະ ເບິດລະ. ຍັງເຫຼືອໄອ້ສົ້ມຜັກຍັງກິນບໍ່ໝົດເທື່ອ ກິນບໍ່ທັນເນາະ. ແລ້ວກະທາງຫຼັງນີ້ ຕຽມມື້ແລງຈະໄປຊື້ແກ່ນຜັກມາຫວ່ານເນາະ, ຊື້ແກ່ນຜັກມາຫວ່ານ. ອັນນີ້ກໍມີໝາກຖົ່ວ, ໝາກຖົ່ວກໍເລີ່ມເປັນດອກແລ້ວນະຄະ, ໝາກຖົ່ວເລີ່ມເປັນດອກແລ້ວເນາະ, ເລີ່ມເປັນດອກແລ້ວ. ມີຕົ້ນໝາກນາວ, ນີ້ກໍຕົ້ນໝາກນາວ, ຕົ້ນໝາກນາວໄລ່ເມລັດເນາະ, ຕົ້ນໝາກນາວໄລ່ເມລັດ. ທາງຫຼັງເຂົາເຈົ້າກໍມາເຮັດງານລະ, ເລີ່ມເຮັດງານ ຂຶ້ນຊັ້ນສອງແລ້ວເນາະ, ຂຶ້ນຊັ້ນສອງແລ້ວ. ມາເບິ່ງໝາກແຕງຂອງເຮົາ ເປັນໝາກຫຼາຍໆເນາະ, ກະບາງທີກະມື້ອື່ນເນາະ ກະຊິ ຖ້າເອົາໄປໄດ້ເນາະ ໄປໄດ້ກະຊິເກັບໄປນຳ, ຢ້ານພໍ່ໃຫຍ່ສຳລິດກິນຄົນດຽວກະຢ້ານກິນບໍ່ເບິດເນາະ. ມັນຈະເປັນໝາກອອກດອກມາເລື້ອຍໆຫັ້ນນະ, ອອກດອກມາເລື້ອຍໆ. ສ່ວນທາງນີ້ກະມີໝາກເຂືອເນາະ, ມີໝາກເຂືອເຈົ້າພະຍານີ້ ອັນນີ້ກະເລີ່ມເປັນໝາກເປັນດອກແລ້ວ, ເກັບກິນໄປແລ້ວຊຸດໜຶ່ງເນາະ, ຕອນນີ້ກະເລີ່ມເກີດມາອີກ. ມີອັນມະເຂືອຍາວນີ້ ເປັນໝາກຊ້າແທ້ເນາະ, ມະເຂືອຍາວນີ້ ມະເຂືອຍາວກໍເລີ່ມແລ້ວ ເລີ່ມເປັນໝາກລະນີ້ ມີສອງຕົ້ນ ປູກໃສ່ທໍ່ດຽວກັນເລີຍເນາະຄະ. ອັນນີ້ກໍເລີ່ມເປັນໝາກ ເອົານິ້ວມືຊີ້ ດຽວຈັກໜ່ອຍຮ່ວງບໍ່ໄດ້ກິນຊ້ຳບໍ. ນີ້ ອັນນີ້ກໍຊິເກັບໄປກິນຕອນນີ້ລະ ເພາະວ່າເຮົາຊື້ອາຫານ ຄືອາຫານ ອາຫານສຸກເນາະ ຊື້ຂອງກິນສຳເລັດມາແລ້ວ ກະຊິເກັບບັກເຂືອໄປກິນກັບນຳເນາະ ພໍດີກິນສ່ຳນີ້ ພໍດີກິນເລີຍນີ້ ໜ່ວຍອ່ອນໆ. ມື້ອື່ນກະຊິເດີນທາງແລ້ວເນາະ ເມືອບ້ານແລ້ວ ເມືອໄປບ້ານຢ້ຽມລູກຢ້ຽມຫຼານກ່ອນເນາະ. ບັກນາວກໍເປັນໝາກດີ ມີອີກໜ່ວຍໜຶ່ງລືມເກັບ. ຖ້າເຮົາເອົາໄວ້ດົນ ດຽວມັນແກ່ ມັນບໍ່ແຊບເນາະ. ໜ່ວຍນີ້ຍັງນ້ອຍຢູ່ ເອົາແຕ່ສອງໜ່ວຍ ພໍດີຜູ້ລະໜ່ວຍ. ດຽວກໍຊິເອົາອັນຊາມມາເກັບພລູຄາວອີ່ຫຍັງເນາະ ເປັນຜັກກິນກັບ. ອໍ ໂທ້ ບັກແຕງນີ້ພີ່ນ້ອງ ມີໜ່ວຍໜຶ່ງນີ້ ຍ້ອນແສງບໍ່ເຫັນຊ້ຳ. ມື້ອື່ນກໍພໍດີລະ ເປັນດອກບັກຫຼາຍໆນີ້ ນີ້ ດອກເປັນໝາກ. ໂອ້ ມີໜ່ວຍໜຶ່ງນອນຢູ່ທາງໃຕ້ບໍ່ເຫັນ. ສົມພໍເຫັນພໍ່ໃຫຍ່ເວົ້າວ່າ ເອີ ມີໜ່ວຍໜຶ່ງຢູ່ຫັ້ນວ່າຊັ້ນເດ ດຽວເບິ່ງບໍ່ເຫັນ. ໜ່ວຍນີ້ກໍໃຫຍ່ ພໍດີເກັບໄປ. ອ້າໂທ້ ໜ່ວຍອ້າຍ ອັນນີ້ໜ່ວຍນີ້ບໍ່ເຫັນຊ້ຳ ໜ່ວຍໃຫຍ່ອີ່ຫຼີພີ່ນ້ອງ. ມັນຊິບໍ່ແກ່ແລ້ວບໍ່ນີ້? ເກັບເລີຍເບິ່ງດູ. ເອີຍ ປ້າໂທ້ ໜ່ວຍຍາວໆ ໜ່ວຍນີ້ ມີຫຼາຍຢູ່ພີ່ນ້ອງ. ຖ້າມິນຕາເມືອໄປແລ້ວ ຢ້ານເພິ່ນກິນບໍ່ທັນນະ. ມີໜ່ວຍໜຶ່ງຢູ່ທາງໃນ ຢູ່ທາງພຸ້ນກະເປັນດອກ ນີ້ ເປັນດອກບັກຫຼາຍໆ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ເອົາໄວ້ສ່ຳນີ້ກ່ອນເນາະ. ເຈີກັນຄລິບໜ້າ ພໍ້ກັນຄລິບໃໝ່ເດີເນາະ. ເຈີກັນຢູ່ເມືອງລາວເນາະ ມື້ອື່ນມື້ຮືເນາະ ມື້ອື່ນເປັນມື້ເດີນທາງນະຄະ. ໜ່ວຍນີ້ແຫຼະທີ່ພໍ່ໃຫຍ່ສຳເລັດວ່າຢູ່ທາງໃຕ້ ທາງໃຕ້ນະ ບໍ່ເຫັນ. ມື້ນີ້ກໍຄົງຂໍລາຈົບຄລິບພຽງສ່ຳນີ້ກ່ອນເນາະຄ່ະ. ສະບາຍດີ.